ສະບາຍດີ 大家好. EP ນີ້ເນາະ ແມ່ນບົດທີ 7 ແລ້ວເນາະ ກໍຄື 第七课 今天几号 ມື້ນີ້ແມ່ນວັນທີເທົ່າໃດເນາະ ຫຼືວ່າມື້ນີ້ວັນທີເທົ່າໃດເນາະ. ໂອເຄເນາະ ກ່ອນຈະໄປຮັບຊົມຄລິບວິດີໂອນີ້ ຈັ່ງໃດກໍຝາກກົດ Subscribe ເພື່ອເປັນກຳລັງໃຈໃຫ້ແອດມິນແດ່ເດີ. ເຮົາມາເບິ່ງກັນທີ່ບົດຮຽນກັນເລີຍເນາະ. A ຈະຖາມວ່າ 请问今天几号？请问今天几号？ ຂໍຖາມແດ່ ມື້ນີ້ແມ່ນວັນທີເທົ່າໃດ? ເຊິ່ງຄຳວ່າ 请问 ແປວ່າ ຂໍອະນຸຍາດຖາມແດ່ເນາະ ຫຼືວ່າຂໍຖາມແດ່ຫັ້ນລະເນາະ. 今天几号 ມື້ນີ້ແມ່ນວັນທີເທົ່າໃດ ຫຼືວ່າມື້ນີ້ວັນທີເທົ່າໃດເນາະ. 几号 ແມ່ນວັນທີເທົ່າໃດເນາະ. 今天 ແມ່ນມື້ນີ້ເນາະ. B ຈະຕອບວ່າ 今天9月1号 今天9月1号 ມື້ນີ້ວັນທີ 1 ເດືອນ 9 ເນາະ. 9月 ແມ່ນເດືອນ 9 1号 ແມ່ນວັນທີ 1 ເນາະ. ຕໍ່ມາ 今天星期几？今天星期几？ ມື້ນີ້ແມ່ນວັນຫຍັງ? ຄຳວ່າ 今天 ແປວ່າມື້ນີ້ເນາະ. 星期几 ແມ່ນວັນຫຍັງເນາະ. B ຈະຕອບວ່າ 今天星期三 今天星期三 ມື້ນີ້ແມ່ນວັນພຸດເນາະ. ເຊິ່ງຄຳວ່າ 星期三 ແປວ່າວັນພຸດເນາະ. ໂອເຄ ຕໍ່ມາ A ຈະຖາມວ່າ 昨天是几月几号？昨天是几月几号？ ມື້ວານນີ້ແມ່ນວັນທີໃດ ເດືອນໃດເນາະ. 昨天 ແປວ່າມື້ວານ 是 ແປວ່າແມ່ນ 几月几号 ແປວ່າເດືອນໃດ ວັນທີໃດເນາະ. ເຊິ່ງວ່າທາງຈີນຈະຖາມກ່ຽວກັບ ຄັນຊິຖາມໃຫ້ມັນເຕັມເລີຍເນາະ ກໍຄືປີ ເດືອນ ວັນເນາະ ມັນຈະສະຫຼັບກັບລາວເຮົາ. ລາວເຮົາແມ່ນວັນ ເດືອນ ປີເນາະ ແຕ່ວ່າຈີນເຂົາຈະຖາມວ່າປີ ເດືອນ ວັນເນາະ ຈະສະຫຼັບກັນເນາະ. ເຊິ່ງວ່າ B ຈະຕອບວ່າ 昨天是8月31号 星期二 昨天是8月31号 星期二 ມື້ວານນີ້ແມ່ນວັນທີ 31 ເດືອນ 8 ເຊິ່ງວ່າເປັນວັນອັງຄານເນາະ. ຕໍ່ມາ A ຈະຖາມວ່າ 明天呢？明天呢？ ມື້ອື່ນເດ? ເຊິ່ງວ່າ B ຈະຕອບວ່າ 明天是9月2日 星期四 明天是9月2日 星期四 ມື້ອື່ນແມ່ນວັນທີ 2 ເດືອນ 9 ເນາະ ເປັນວັນພະຫັດ. ເຊິ່ງວ່າໃນທີ່ນີ້ເນາະ ຄຳວ່າ 日 ກໍແປວ່າວັນຄືກັນເນາະ ແຕ່ວ່າ 日 ແມ່ນຈະໃຊ້ໃນພາສາຂຽນເນາະ ໃນພາສາທາງການເນາະ. ແຕ່ວ່າໃຫ້ເຮົາຮູ້ໄວ້ເນາະວ່າ ເຮົາສາມາດເວົ້າໄດ້ວ່າ 2号 ຫຼືວ່າ 2日 ກໍໄດ້ເນາະ. 明天星期六 你去学校吗？明天星期六 你去学校吗？ ມື້ອື່ນແມ່ນວັນເສົາ ເຈົ້າຈະໄປໂຮງຮຽນບໍ່? ເປັນຫຍັງແອດມິນຕ້ອງແປວ່າເຈົ້າຈະໄປໂຮງຮຽນບໍ່? ເພາະວ່າໃນທາງໜ້າເນາະ ມັນຈະມີຄຳວ່າ 明天 ແປວ່າມື້ອື່ນ ສະແດງວ່າມັນຍັງບໍ່ທັນໄດ້ເກີດຂຶ້ນເນາະ. ສະນັ້ນຈະແປວ່າມື້ອື່ນເປັນວັນເສົາ ເຈົ້າຈະໄປໂຮງຮຽນບໍ່? ເຊິ່ງວ່າ B ຈະຕອບວ່າ 我去学校 我去学校 ຂ້ອຍຈະໄປໂຮງຮຽນເນາະ. A ຈະຖາມຕໍ່ວ່າ 你去学校做什么？你去学校做什么？ ແປວ່າ ເຈົ້າຊິໄປເຮັດຫຍັງຢູ່ໂຮງຮຽນເນາະ. ຄຳວ່າ 做什么 ແປວ່າເຮັດຫຍັງເນາະ. ເວລາແປລວມກັນມັນກະຈະແປວ່າເຈົ້າຊິໄປເຮັດຫຍັງຢູ່ໂຮງຮຽນເນາະ. B ຈະຕອບວ່າ 我去学校看书。我去学校看书。 ຂ້ອຍຈະໄປໂຮງຮຽນເພື່ອອ່ານໜັງສື. ເຊິ່ງຄຳວ່າ 看书 ແປວ່າອ່ານໜັງສືເນາະ ຫຼືວ່າເບິ່ງປຶ້ມເນາະ. ແຕ່ວ່າກໍລະນີທີ່ວ່າເຮົາໃຊ້ທົ່ວໄປ 看书 ຈະແປວ່າອ່ານໜັງສືເນາະ. ຕໍ່ມາການໃຊ້ຄຳວ່າ 去 ບວກກັບສະຖານທີ່ ແລ້ວກໍເຮັດບາງສິ່ງບາງຢ່າງເນາະ. ເຊິ່ງຄຳວ່າ 去 ໃນທີ່ນີ້ເນາະ ຈະແປວ່າໄປເນາະ. ເຊິ່ງວ່າໃນທີ່ນີ້ຈະເປັນປະໂຫຍກບອກເລົ່າ. ໂຄງສ້າງປະໂຫຍກແມ່ນ subject ບວກໃຫ້ກັບ 去 ບວກໃຫ້ກັບສະຖານທີ່ເນາະ ຄື place ເນາະ ບວກໃຫ້ກັບ verb ບວກໃຫ້ກັບ object ເນາະ. ຕົວຢ່າງທີໜຶ່ງ 我去中国学习汉语。我去中国学习汉语。 ຂ້ອຍໄປຮຽນພາສາຈີນຢູ່ ສປ ຈີນເນາະ ຫຼືວ່າຮຽນຢູ່ປະເທດຈີນຫັ້ນລະເນາະ. ເຊິ່ງຄຳວ່າ 去 ແປວ່າໄປເນາະ, 中国 ແປວ່າປະເທດຈີນ, 学习 ແປວ່າຮຽນເນາະ, 汉语 ແປວ່າພາສາຈີນ. ຄັນເຮົາຊິແປຕາມໂຕກໍຂ້ອຍໄປປະເທດຈີນ ຮຽນພາສາຈີນເນາະ. ຖ້າຈະແປໃຫ້ມ່ວນກໍຄື ຂ້ອຍໄປປະເທດຈີນເພື່ອຮຽນພາສາຈີນເນາະ. ແຕ່ວ່າເວົ້າອີກແບບໜຶ່ງກໍຄືຂ້ອຍໄປຮຽນພາສາຈີນຢູ່ ສປ ຈີນກໍໄດ້ເນາະ. ຕໍ່ມາ 我去饭店吃饭。我去饭店吃饭。 ຂ້ອຍໄປກິນເຂົ້າຢູ່ຮ້ານອາຫານເນາະ. ກໍຄືເຮົາໄປສະຖານທີ່ໃດສະຖານທີ່ໜຶ່ງເນາະ ເພື່ອເຮັດຫຍັງ ເຮົາກໍຕ້ອງຕື່ມເຂົ້າໄປທາງທ້າຍເນາະ. ຄືໃນທີ່ນີ້ກໍຄື 我去饭店吃饭 ຂ້ອຍໄປກິນເຂົ້າຢູ່ຮ້ານອາຫານເນາະ. ຕໍ່ມາຈະເປັນປະໂຫຍກປະຕິເສດເນາະ. ໂຄງສ້າງແມ່ນ subject ບວກ 不去 ບວກສະຖານທີ່ ບວກ verb ບວກໃຫ້ກັບ object ເນາະ. ເຊິ່ງວ່າຕົວຢ່າງກໍຄື 我不去中国学习汉语。我不去中国学习汉语。 ຂ້ອຍບໍ່ໄປຮຽນພາສາຈີນຢູ່ ສປ ຈີນເນາະ. ເຊິ່ງວ່າຂ້ອຍອາດຈະຮຽນຢູ່ລາວເອງກໍໄດ້ເນາະ. ສະນັ້ນຂ້ອຍຈະຕອບວ່າ 我不去中国学习汉语。 ຂ້ອຍບໍ່ໄປຮຽນພາສາຈີນຢູ່ ສປ ຈີນເນາະ. ຕົວຢ່າງທີສອງ 我不去饭店吃饭。我不去饭店吃饭。 ຂ້ອຍບໍ່ໄປກິນເຂົ້າຢູ່ຮ້ານອາຫານເນາະ. ຕໍ່ມາຈະເປັນປະໂຫຍກຄຳຖາມເນາະ. subject ບວກໃຫ້ກັບ 去 ບວກໃຫ້ກັບສະຖານທີ່ ບວກໃຫ້ກັບ verb ບວກໃຫ້ກັບ object ແລະ ຕື່ມຄຳວ່າ 吗 ໃສ່ເນາະ. ໂຄງສ້າງກໍຈະຄ້າຍໆກັນເລີຍ ພຽງແຕ່ຕື່ມຄຳວ່າ 吗 ໃສ່. ຕົວຢ່າງເຊັ່ນ 你去学校看书吗？你去学校看书吗？ ເຈົ້າໄປໂຮງຮຽນເພື່ອອ່ານໜັງສືບໍ່ເນາະ ຫຼືວ່າເຈົ້າຈະໄປອ່ານໜັງສືຢູ່ໂຮງຮຽນບໍ່ເນາະ. ເຊິ່ງຄຳວ່າ 你去学校看书 ແປວ່າ ເຈົ້າໄປອ່ານໜັງສືຢູ່ໂຮງຮຽນເນາະ ຫຼືວ່າເຈົ້າໄປໂຮງຮຽນເພື່ອອ່ານໜັງສືເນາະ. ຈາກນັ້ນເຮົາຕື່ມຄຳວ່າ 吗 ໃສ່ ກໍຈະເປັນປະໂຫຍກຄຳຖາມເລີຍເນາະ. ຕໍ່ມາຈະເປັນປະໂຫຍກທີສອງ 你去食堂做什么？你去食堂做什么？ ແປວ່າ ເຈົ້າໄປເຮັດຫຍັງຢູ່ໂຮງອາຫານເນາະ ຫຼືວ່າເຈົ້າໄປໂຮງອາຫານເພື່ອຫຍັງຫັ້ນລະເນາະ. ເຊິ່ງຄຳວ່າ 食堂 ແປວ່າໂຮງອາຫານ, 做什么 ແປວ່າເຮັດຫຍັງເນາະ. 你去食堂做什么？ ເຈົ້າໄປເຮັດຫຍັງຢູ່ໂຮງອາຫານເນາະ. ຕໍ່ມາຈະເປັນຄຳສັບເພີ່ມເຕີມເນາະ ກ່ຽວກັບເດືອນເນາະ. ເຊິ່ງວ່າຄັນກໍລະນີທີ່ເຮົານັບພາສາຈີນໄດ້ເນາະ ເປັນຕົ້ນແມ່ນຄຳວ່າ ໜຶ່ງ ສອງ ສາມ ສີ່ ຫ້າເນາະ. ຄັນເຮົານັບໄດ້ ການເວົ້າເປັນເດືອນກໍງ່າຍເນາະ ຄືພາສາລາວເຮົາແຫຼະ ເດືອນໜຶ່ງ ເດືອນສອງ ເດືອນສາມເນາະ ອາດຈະເປັນແບບນີ້ເນາະ. ສະນັ້ນ ແອດມິນຈະຂໍໄປແບບໄວເລີຍເນາະ ກໍຄືເດືອນໜຶ່ງກໍຄື 一月 一月 ເດືອນໜຶ່ງ, 二月 二月 ເດືອນສອງ, 三月 三月 ເດືອນສາມ, 四月 四月 ເດືອນສີ່, 五月 五月ເດືອນ 5. 6月 6月 ເດືອນ 6. 7月 7月 ເດືອນ 7. 8月 8月 ເດືອນ 8. 9月 9月 ເດືອນ 9. 10月 10月 ເດືອນ 10. 11月 11月 ເດືອນ 11. 12月 12月 ເດືອນ 12 ເນາະ. ກໍຈະປະມານນີ້ເນາະ ສຳລັບເດືອນເນາະ ກໍພຽງຕື່ມຄຳວ່າ 月 ຂ້າງຫຼັງເນາະ ມັນກໍເປັນແປວ່າເດືອນແລ້ວເນາະ. ໂອເຄເນາະ ຕໍ່ໄປເຮົາໄປເບິ່ງຄຳສັບເພີ່ມເຕີມໂຕຕໍ່ໄປເນາະ ກໍຄືວັນຈັນ ວັນຄານ ວັນພຸດ ພະຫັດ ວັນສຸກ ວັນເສົາ ວັນທິດເນາະ. ພາສາຈີນວ່າຈັ່ງໃດເນາະ? ເຊິ່ງວ່າລັກສະນະທີໜຶ່ງກໍຄືຕື່ມທາງໜ້າຈະແປວ່າ 星期 ເນາະ ທາງຫຼັງເຮົາກໍຕື່ມຄຳວ່າ ໜຶ່ງ ສອງ ສາມ ສີ່ ຫ້າ ຫົກ ໄດ້ເນາະ. ໂອເຄເນາະ ເຮົາໄປເບິ່ງກັນເລີຍ. 星期一 星期一 ວັນຈັນ. 星期二 星期二 ວັນອັງຄານ. 星期三 星期三 ວັນພຸດ. 星期四 星期四 ວັນພະຫັດ. 星期五 星期五 ວັນສຸກ. 星期六 星期六 ວັນເສົາ. ຕໍ່ມາແມ່ນວັນອາທິດເນາະ ຈະບໍ່ຄືກັບວັນອື່ນໆ ມັນຈະບໍ່ເວົ້າວ່າ 星期七 ອັນນີ້ບໍ່ແມ່ນເນາະ ເຮົາຊິຕື່ມຄຳວ່າເຈັດໃສ່ບໍ່ໄດ້. ສະນັ້ນ ວັນອາທິດມັນຈະເວົ້າໄດ້ສອງຢ່າງ ກໍຄື 星期日 ຫຼືວ່າ 星期天 星期日 ຫຼືວ່າ 星期天 ເນາະ ຈະແປວ່າວັນອາທິດເນາະ ແລ້ວແຕ່ເຮົາຊິເວົ້າແບບໃດເນາະ. ເຊິ່ງຄຳວ່າ 星期日 ອາດຈະເປັນພາສາທີ່ໃຊ້ຂຽນຫຼາຍກວ່າເນາະ 星期天 ອາດຈະເປັນພາສາເວົ້າເນາະ. ສະນັ້ນ ອີກແບບໜຶ່ງເນາະ ເວົ້າໃຫ້ມັນສັ້ນຂຶ້ນກວ່າເກົ່າເນາະ ກໍຄືຄຳວ່າ 周 ຕື່ມຄຳວ່າ 周 ແທນຄຳວ່າ 星期 ກໍໄດ້ເນາະ. ອັນນີ້ກໍຈະເປັນພາສາເວົ້າເນາະ 周一 ວັນຈັນ 周二 ວັນອັງຄານ ກໍຕື່ມໄປຮອດ ເວົ້າໄປຮອດ 周六 ເນາະ ກໍຄືວັນເສົາເນາະ. ແລະ ວັນອາທິດເນາະ ໃນຄຳວ່າ 周 ນີ້ເນາະ ຈະແປວ່າ 周日 周日 ແປວ່າວັນອາທິດ ຈະບໍ່ມີຄຳວ່າ 周天 ເນາະ. ສະນັ້ນໃຫ້ເຮົາຈື່ໄວ້ເນາະ 星期日 ເຮົາສາມາດເວົ້າໄດ້ອີກຢ່າງໜຶ່ງໄດ້ວ່າ 星期天 ເນາະ 星期天 ເນາະ ຈະແປວ່າວັນອາທິດເນາະ. ແຕ່ກໍລະນີທີ່ວ່າໃຊ້ເປັນ 周 ເນາະ 周日 ຢ່າງດຽວເນາະ ຈະບໍ່ມີຄຳວ່າ 周天 ເນາະ. ຕົວນີ້ໃຫ້ເຮົາຈື່ໄວ້ເນາະ. ໂອເຄເນາະ ສຳລັບບົດນີ້ກໍຈະຈົບພຽງເທົ່ານີ້. ຕໍ່ໄປຈະເປັນ 下节课 ເນາະ 我想喝茶 ເນາະ ຂ້ອຍຢາກດື່ມຊາເນາະ. ສຳລັບໃຜທີ່ຕ້ອງການເບິ່ງຄລິບຕໍ່ໄປເນາະ ສາມາດກົດໄລ ກົດແຊ ກົດ Subscribe ແລະ ຢ່າລືມກົດກະດິ່ງ ເພື່ອຮັບແຈ້ງເຕືອນເວລາທີ່ແອດມິນໂພສຄລິບຫຍັງລົງໄປເນາະ.